ສະບາຍດີລູກຄ້າເນາະ ວ່າມື້ນີ້ວັນທີ 8 ເດືອນ 5 ປີ 2026 ຫຼືວ່າຣີວິວເຄື່ອງກ່ອນສົ່ງໃຫ້ລູກຄ້າຢູ່ທາງ ບລັອກນີ້ຢູ່ທາງແຂວງວຽງຈັນເນາະ ໂຕນີ້ຢູ່ຫຼວງພະບາງ ໂຕນີ້ຢູ່ແຂວງວຽງຈັນ ຢູ່ໂພນໂຮງນີ້ເນາະ ໂຕນີ້ຢູ່ຫຼວງພະບາງ ໂຕນີ້ເຂົ້າໄປຜົ້ງສາລີ ໂຕນີ້ ສຳລັບເຄື່ອງກໍປະກອບໃຫ້ແມ່ນເຮົາປະກອບໃຫ້ຕາມລູກຄ້າສັ່ງເລີຍເນາະ ໂຕນີ້ປະກອບໃສ່ທັງຄາບອນ ແລັກແປດແຫວນເນາະ ກ້ອງ BSA ໂຕນີ້ເປັນ Made in USA ເດີ ທ້າຍກໍປະມານນີ້ເນາະ ຈິບມືໄມ້ ແຕ່ວ່າໃນເປັນດົກວາວ ເປັນສະປຣິງ ແມ່ນອັບຮ້ອຍແລ້ວເດີເນາະ ອັບຮ້ອຍແລ້ວ ໂຕນີ້ໃສ່ເກັບສຽງເກັບເຕັກ ໂຕນີ້ເປັນເລົາຫ້າກຽວເດີເນາະ ເລົາຫ້າກຽວ ຮັບປະກັນກຸ່ມເນາະ ເລົາໂຕນີ້ເລົາຫ້າກຽວ ຍິງລູກສະຫຼັກໄດ້ ມອນເຕີໄດ້ເນາະ ຫົວໂດມໄດ້ເນາະ ເລົາເປັນເລົາກັອບປີ້ ເລົາຊູເປີເຮວີນະ ຫ້າກຽວນີ້ເດີ ເປັນເລົາກັອບຂອງຊູເປີເຮວີເນາະ ແຕ່ວ່າເລົາຊູເປີເຮວີແທ້ ລາຄາມັນຄ່ອນຂ້າງທີ່ວ່າຈະສູງເນາະ ໂຕຊູເປີເຮວີມັນຖືກຢູ່ 6-7 ລ້ານກວ່າເນາະ 7 ລ້ານກວ່າເນາະ ຄັນເອົາມາປະກອບໃສ່ມັນກະລາຄາເຄື່ອງມັນຈະສູງເກີນໄປເນາະ ແຕ່ວ່າໂຕນີ້ເຮົາແບບລັກສະນະເປັນກຽວກັອບເນາະ ເປັນກຽວກັອບຂອງຊູເປີເຮວີຫັ້ນ ມີຫ້າກຽວ ກຽວຄືກັນຫັ້ນເນາະ ກຽວໃຫຍ່ໆ ກຽວມັນໆໃຫຍ່ຄືກັນຫັ້ນ ກຽວໂຕນີ້ເນາະ ຮັບປະກັນເນາະ ມີຈອກແກ້ມີຫຍັງ ຫຼືວ່າໂຕໂຊກປາຍນະ ເຂົາເອີ້ນໂຊກປາຍ ຈອກແກ້ ໂຊກ ພາສາຫວຽດນາມເຂົາວ່າຈອກແກ້ເນາະ ລາວເຮົາເຂົາວ່າ ສ່ວນໃຫຍ່ເຂົາວ່າມີໂຊກປາຍຫັ້ນເນາະ ເວລາເຮົາປ້ອນລູກໃສ່ ເຮົາເອົາເຫຼັກອັນຫຍັງກໍໄດ້ ເອົາປາເສື້ອອັນຫຍັງແຍ່ເບິ່ງເນາະ ມັນຈະລວມມາ ບັດຊິອອກປາຍມັນຈະຂັບຢູ່ນີ້ ເຂົາເອີ້ນໂຊກປາຍເນາະ ຄັນເຮົາມີໂຕນີ້ລູກມັນຈະກຸມດີເນາະ ຍິງໄດ້ໄກເນາະ ຍິງໄດ້ແຮງຂຶ້ນເນາະ. ສຳລັບເລົາໂຕນີ້ ເລົາຫ້າກຽວນີ້ເຮົາຂາຍນອກແມ່ນ 3,500,000 ກີບແລ້ວເນາະ ຄັນວ່າເຮົາຂາຍນອກນະ ແຕ່ວ່າເຮົາກໍປະກອບກັບເຄື່ອງມັນກໍໄລ່ໄປຕາມນັ້ນເນາະ ຫຼືວ່າອັບຮ້ອຍແລ້ວເນາະ ເຄື່ອງເນາະ ແຕ່ປະມານນີ້ເນາະ ວິວໃຫ້ເບິ່ງຄ່າວໆ ໂຕນີ້ກໍເປັນສີຊ່ອງແລ້ວ ຈຸດຕ່າງກໍປະກອບຄືກັນນີ້ ຕ່າງແມ່ນໂຕນີ້ເປັນຖັງຄາບອນ ໂຕນີ້ເປັນຖັງອາລູເນາະ ໂຕນີ້ແລັກແປດ ໂຕນີ້ແລັກ 16 ເນາະ ເລົາໂຕນີ້ເປັນເລົາໂປລີກອນ 10 ກຽວເນາະ ໂຕນີ້ເລົາໂປລີກອນຄືກັນເນາະ ຫຼາຍໆຄົນລູກຄ້າໃຊ້ມາແລ້ວ ມັນກໍມີຊື່ສຽງມາດົນແລ້ວ ຫຼາຍຄົນກໍຊິຮູ້ດີວ່າປະສິດທິພາບມັນເປັນຈັ່ງໃດເນາະ ເລົາໂປລີກອນເນາະ ໃຊ້ດີເນາະ ຮັບປະກັນເນາະ ກ້ອງກໍເປັນກ້ອງ BSA Made in USA ຄືກັນເນາະ ໂຕນີ້ ຈິບມື ຢາງເນາະ ຫຼືວ່າເຄື່ອງແມ່ນອັບຮ້ອຍລະເນາະ ປະມານນີ້ເນາະ ໂຕນີ້ເນາະ ລູກຄ້າຂອງສາລີ ໂຕນີ້ເພິ່ນເອົາເປັນເລົາ 50 ເຊັນເນາະ ສອງກະບອກນີ້ເປັນເລົາ 40 ໂຕນີ້ເປັນເລົາ 50 ເນາະ ແຕ່ວ່າໂຕນີ້ເປັນເລົາ 50 ເຊັນຂອງຫ້າກຽວ ໂຕນີ້ໃສ່ເກັບສຽງເກັບເຕັກ ໂຕນີ້ກ້ອງເວດທັນເດີເນາະ ໂຕນີ້ເປັນຖັງອາລູກົນມົນ ແລ້ວກໍແລັກແປດແຫວນເນາະ ປະມານນີ້ເນາະ ໂຕນີ້ມື້ອື່ນຈັດສົ່ງໃຫ້ລູກຄ້າເນາະ ແຕ່ວ່າຊ່ອງທາງການຕິດຕໍ່ແມ່ນມີເບີນີ້ເບີດຽວເທົ່ານັ້ນນະ 98758127 ເນາະ 98758127 ເບີນີ້ເບີດຽວເທົ່ານັ້ນ ເອົາຂຶ້ນໜ້າຈໍນີ້ເນາະ ແລ້ວລູກຄ້າບາງຄົນເນາະ ເອົາໄປບໍ່ຮູ້ນຳໃຊ້ ກ່ຽວກັບສີຊ່ອງນີ້ເນາະ ວ່າມັນອ້າງບໍ່ຕິດເນາະ ລູກຄ້າບາງຄົນເອົາໄປວ່າມັນອ້າງບໍ່ຕິດ ອ້າງບໍ່ຢູ່ນະ ເອົາວິທີແກ້ໄຂເນາະ ມີແຕ່ເຮົາມາເບິ່ງນັອດໂຕນີ້ເນາະ ມັນມີນັອດນ້ອຍໆ ໂຕຢູ່ກ້ອງໄກນີ້ເນາະ ບາງເທື່ອເຮົາໃຊ້ໄປດົນ ເຮົາສາກອອກສາກເຂົ້າ ໃຊ້ໄປດົນ ນັອດໂຕນີ້ມັນຈະຂະຫຍັບເຂົ້າໜ້ອຍໜຶ່ງ ສົມມຸດວ່າມັນຫັນເຂົ້າໄປໜ້ອຍໜຶ່ງ ມັນຈະເຮັດໃຫ້ປືນເຮົາອ້າງບໍ່ຕິດເນາະ ຄັນແມ່ນອ້າງບໍ່ຕິດ ຕ້ອງມີແຕ່ເຮົາເອົາຫົກຫຼ່ຽມນ້ອຍຫັນໝາຍອອກ ໝາຍນັອດອອກໜ້ອຍໜຶ່ງ ແລ້ວກໍອ້າງລອງເບິ່ງເນາະ ເອົາຈົນພໍໃຈເນາະ ມັກແຂງມັກອ່ອນເຮົາມາປັບເອົາຢູ່ນີ້ແຫຼະເນາະ ມັນບໍ່ເທງ່າຍໆເນາະ ເຄື່ອງເນາະ ໃຊ້ ມັນບໍ່ແມ່ນວ່າອີເປອີເທງ່າຍໆເນາະ. ເພາະວ່າປືນສີຊ່ອງນີ້ເຮົາປັບເອົານີ້ໄດ້ເນາະ ເຮົາມັກນິ້ມສ່ຳໃດກໍໄດ້ເນາະ ໄກມັນເນາະ ເອົາຈົນອ້າງບໍ່ຢູ່ກໍຍັງໄດ້ເນາະ ບໍ່ເລື່ອງໄກ ເອົານິ້ມສ່ຳໃດກໍໄດ້ເນາະ ແລ້ວກໍເອົາແຂງສ່ຳໃດກໍໄດ້ອີກ ເອົາຈົນເກາະບໍ່ລັນກໍໄດ້ເນາະ ມີແຕ່ວ່າລູກຄ້າໄດ້ເອົາໄປ ແລ້ວກໍມີແຕ່ວ່າປັບເອົາຢູ່ນີ້ເນາະ ສຳລັບໄກເນາະ ແຕ່ວ່າຫຼາຍຄົນກໍບໍ່ເຂົ້າໃຈຫັ້ນແຫຼະ ບໍ່ເຂົ້າໃຈລະບົບຂອງມັນ ບາງຄົນເອົາໄປໃຊ້ອ້າງບໍ່ຢູ່ກໍເຮັດບໍ່ເປັນກໍຝາກມາເນາະ ມັນບໍ່ຈຳເປັນເນາະ ມີແຕ່ເຮົາມາປັບເອົາຢູ່ນີ້ເນາະ ປະມານນີ້ເນາະ ເຄື່ອງມີຫ້ອງສົ່ງລະ ມັກໃຫ້ເຮົາປະກອບແບບໃດແມ່ນທັກມາໄດ້ເນາະ ຂອບໃຈ.